ຈົ້າ ສະບາຍດີ ພໍ້ກັບພໍ່ເຕື້ອຍຄົນບ້ານນາຄືເກົ່າເນາະພີ່ນ້ອງເນາະ. ໃນບັນຍາກາດຍາມແລງ ມື້ນີ້ກໍຊິມາຣີວິວບ່ອນພໍ່ເຕື້ອຍປ້ານຄັນ ໄດ້ 2-3 ວັນຜ່ານມາເນາະພີ່ນ້ອງເນາະ. ກໍໄດ້ຫຼາຍໄຮ່ພໍສົມຄວນ ຫຼາຍຄັນພໍສົມຄວນເດ້ພີ່ນ້ອງເອີຍ. ໂອ້ ແມ່ນໝົດ. ພຸ້ນ ພໍ່ເຕື້ອຍປ້ານທຳອິດກໍເລີ່ມແຕ່ພຸ້ນລະເນາະ. ອັນນີ້ໄຮ່ນີ້ ໄຮ່ນີ້ ໄຮ່ຕົວນັ້ນໃຫຍ່ ໄຮ່ຕົວນີ້ ໄຮ່ຕົວນີ້ ຕົວນີ້ກໍແຕ່ງຂາອອກອີກເນາະ. ທາງນີ້ກໍ ພຸ້ນ ຕົວນີ້ປ້ານຄັນດຽວເນາະພີ່ນ້ອງເນາະ. ຕັດໃຫ້ ເພາະວ່າມັນຍາວເກີນ ເວລາຝົນຕົກ ນ້ຳມັນຊິບໍ່ເຖິງ ຖ້ານ້ຳມັນເຖິງ ມັນກໍອາດຈະລົ້ນຄັນອອກ ມັນຍາວເກີນເນາະພີ່ນ້ອງເນາະ. ຕັດໃຫ້ປະມານເຫຼືອໄຮ່ໜຶ່ງ ເຫຼືອຢູ່ 9 ຄູນ 15 ປະມານນີ້ແຫຼະເນາະ ຫຼືວ່າ 9 ຄູນ 20 ນີ້ແຫຼະ. ທາງນີ້ເປັນນາໄຮ່ເກົ່າເນາະ ຍັງຕອນໂຕນີ້ ໂຕຂຽວໆນີ້ ພໍ່ເຕື້ອຍຊິຈັກໜ່ອຍລົງມືປ້ານຕໍ່ອີກນີ້. ແຕ່ນີ້ໄປພຸ້ນພີ່ນ້ອງເອີຍ ຮອດໂນນອັນນະພຸ້ນ ຍັງບໍ່ໄດ້ມີຄັນ ມັນເປັນເດີ່ນ ເພາະວ່າປີແລ້ວນີ້ພໍ່ເຕື້ອຍປ້ານບໍ່ທັນ ກໍເລີຍດຳເລີຍ. ວິດຄັນໃຫຍ່ອັນນີ້ໄປນີ້ກໍຊິແມ່ນເປັນດິນຂອງປ້າຂອງລຸງເນາະ ພຸ້ນ ໂຕໜ້າພຸ້ນ. ແຕ່ນີ້ຂຶ້ນໄປນີ້ກໍ ໂອ້ ຍັງໄດ້ຫຼາຍໄຮ່ພີ່ນ້ອງເອີຍ. ໂອ້ ບ່ອນປ່ານ ຈັກຊິເອີ້ນຫຍັງ ກົກພັນພືມບໍ ກົກຫຍັງ ປີນີ້ແຮງງາມ. ປີແລ້ວນີ້ດຳນາໃສ່ ປໍ ເຂົ້າ ເບິ່ງມັນໃຫຍ່ໃໝ່ໄປແຮງກວ່າເກົ່າພີ່ນ້ອງເອີຍ. ຄັນປ້ານຄັນບໍ່ທັນ ຝົນມາອີກຈັກຫ່າສອງຫ່ານີ້ ໄຖຄືຊິຍາກ ຕົ້ນມັນໃຫຍ່ແລ້ວນີ້. ເລາະເບິ່ງແຖວນີ້ ແຖວນີ້ຊິໄດ້ເຮັດຄັນໃໝ່ໝົດພີ່ນ້ອງເອີຍ. ທາງພີ້ອີກ ໂອ້ ຍັງຫຼາຍ ຍັງຫຼາຍວັນ ຍັງຫຼາຍ ໃຊ້ເວລາຫຼາຍຢູ່ດອກເນາະ ເພື່ອຊິແລ້ວພຸ້ນແຫຼະ. ໄປຮອດບ່ອນອຸ້ມກົກຫວ້າ ອຸ້ມກົກຫວ້ານ້ອຍ ກໍຊິມີຄັນເດີມ. ພໍ່ເຕື້ອຍປ້ານວ່າงั้ນ ດຳນາແລ້ວປີແລ້ວນະ ປ້ານເປັນລັອກ ເປັນລັອກ ເປັນລັອກ ໄຮ່ນ້ອຍໄຮ່ໃຫຍ່ສັບປົນກັນ. ນີ້ແຫຼະ ຕັ້ງແຕ່ພຸ້ນມານີ້ ຊິໄດ້ແຕ່ງໃໝ່ໝົດພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນກະພໍ່ເຕື້ອຍປ້ານຄົນດຽວຄືເກົ່າ ລູກສາວກະລູກສາວຄົນດຽວ ຄາລູກນ້ອຍ ແມ່ນາງຄາບໍລິຫານຢູ່ເທິງ ເຮັດຢູ່ເຮັດກິນ ອາຫານການກິນ ເຂົ້ານ້ຳຈ້ຳປາ ເພິ່ນເປັນຜູ້ແລ່ນ. ພໍ່ເຕື້ອຍກໍມີໜ້າທີ່ເຮັດ ມີໜ້າທີ່ປ້ານ ແບ່ງວຽກກັນແນວນັ້ນເນາະພີ່ນ້ອງເນາະ. ກະສ່ວນລູກເຂີຍກະມີຢູ່ດອກ ເພິ່ນກະຄາວຽກ ເພິ່ນເຮັດວຽກ ກັບເປັນໜິ້ວໝາກຂີ້ຫຼັງແດ່ ເຮັດວຽກບໍ່ໄດ້ ເຮັດວຽກໜັກບໍ່ໄດ້ວ່າຊັ້ນຊະ. ໄຖນາຍັງບໍ່ໄດ້ນະພີ່ນ້ອງເອີຍ. ເອົາລົດໄຖນີ້ມາໄຖນານີ້ຍັງໄຖບໍ່ໄດ້ຊ້ຳ ເຄີຍກໍໄດ້ ໄດ້ຈ້າງວານຫາລູກຫາຫຼານຍາດຕິພີ່ນ້ອງນຳໃກ້ນາໃກ້ກັນນີ້ແຫຼະ ມາໄຖຫຸດໄຖຫຍັງໃຫ້ເນາະ. ແຕ່ລະປີກໍແນວນັ້ນແຫຼະພີ່ນ້ອງເອີຍ ພໍ່ເຕືອຍນະ ມີລູກຢູ່ກໍບໍ່ໄດ້ໃຊ້ ບໍ່ໄດ້ໃຊ້ຍ້ອນ ເພິ່ນເຈັບເພິ່ນເປັນແລ້ວເນາະ. ເຄີຍເຂົ້າໂຮງໝໍໄປແລ້ວນີ້ກໍສາມເທື່ອພີ່ນ້ອງເອີຍ. ເຂົ້າເທື່ອໜຶ່ງກໍໝົດຢູ່ 10 ລ້ານພຸ້ນໄດ໋ ເຂົ້າໂຮງໝໍເທື່ອໜຶ່ງກໍໄດ້. ຫ້ວຍ ເຂົ້າຮອດສາມເທື່ອກໍຊິເອົາມາແຕ່ໃສເງິນເນາະ. ແຕ່ປີນີ້ກໍວານຊືນນີ້ກໍເຂົ້າອີກແລ້ວ ພະຍາດເກົ່ານັ້ນ. ເອົາ ມາຮອດນີ້ພໍ່ເອື້ອຍກະພັກຄລິບໄວ້ເທົ່ານີ້ເນາະ ພີ່ນ້ອງເນາະ. ໄວ້ພໍ້ກັນຄລິບໜ້າ. ສຸດທ້າຍນີ້ກໍຂໍກ່າວຄຳວ່າ ສຳບາຍດີ.